ເອົາ ສະບາຍດີບັນດາທ່ານຜູ້ຊົມທຸກທ່ານເນາະ ທີ່ເຂົ້າມາຕິດຕາມຮັບຊົມຄລິບຂອງເຮົາໃນມື້ນີ້. ມື້ນີ້ເຮົາເກັບພາບບັນຍາກາດ ແລ້ວເຮົາມາບັນທຶກສຽງເອົາທຸກຄົນ ມາບັນຍາຍເອົາເນາະ ກັບບັນຍາກາດຍາມຄ່ຳຄືນຢູ່ທີ່ນະຄອນຫຼວງວຽງຈັນ. ບາງທ່ານບາງຄົນກໍຢາກໃຫ້ເຮົາຣີວິວຍາມຄ່ຳຄືນຢູ່ໃນນະຄອນຫຼວງວຽງຈັນເຮົາເດ້ ເປັນຈັ່ງໃດເນາະ. ແຕ່ລະຈຸດລະບ່ອນບໍ່ຄືດຽວທຸກຄົນເດ້. ບາງບ່ອນກໍມືດ ບາງບ່ອນກໍສະຫວ່າງເນາະ ດ້ວຍໄຟແສງສີຈຸດຕ່າງໆ. ຈຸດທີ່ໄຟແສງສີສະຫວ່າງສ່ວນຫຼາຍຈະເປັນເຂດຂອງນັກລົງທຶນເນາະ. ຖ້າເປັນບ້ານເຮືອນປະຊາຊົນກໍຈະສີມືດໆໜ້ອຍໜຶ່ງ. ຖ້າບ່ອນໃດເປັນຮ້ານຄ້າ ເປັນຈຸດແລນມາກ ເປັນບ່ອນທີ່ນັກລົງທຶນເພິ່ນມາເຮັດມາສ້າງ ຈະມີໄຟແສງສີຮຸ່ງຈົນເທື່ອນແຫຼະ. ຍົກຕົວຢ່າງຄືເຂດເສດຖະກິດຂອງຄົນຈີນເບາະ ແມ່ນຫຍັງປະມານນີ້ຫັ້ນນະ. ເພາະວ່າຄົນຈີນນີ້ ນິໄສຂອງເພິ່ນນີ້ເອກະລັກເນາະ ເພິ່ນຈະໃຊ້ໄຟແສງສີເປັນຈຸດດຶງດູດຄວາມຈະເລີນ ວ່າຊັ້ນຊະ. ຍົກຕົວຢ່າງຄືເຂດຊັງຈຽງບໍ ຫຼືວ່າເຂດສູນການຄ້າວຽງຈັນເຊັນເຕີ ພາກສອກພາກຊັນນີ້ນະ ເຂດນີ້ຈະມີໄຟແສງສີຫຼາຍເນາະ. ອັນນີ້ເຮົາຢູ່ນີ້ເປັນເຂດວັດສີເມືອງເນາະ ສວນສີເມືອງເຂດນີ້. ແນມໄປກໍຈະເຫັນເຂດເສດຖະກິດຂອງຄົນຈີນ ໂຮງແຮມຄົນຈີນສູງໆຢູ່ຫັ້ນ ເປັນເຂດວຽງຈັນເຊັນເຕີ. ອັນນີ້ຈະເປັນເຂດວັດສີເມືອງ ພາບມັນກໍຈະສັ່ນໆ ເຮົາຖ່າຍກາງຄືນທີ່ຂີ່ລົດຖີບອັນນີ້ເນາະ ເຮົາຂີ່ຖີບ ຈັບກ້ອງມັນຈະສັ່ນທຸກຄົນ. ຖ້າເຮົາຈັບຈຶ່ງຢືນດຽວ ມື້ໜ້າເຮົາຈະພະຍາຍາມເກັບພາບໃຫ້ມັນໄດ້ພາບນິ່ງທີ່ສຸດ. ອັນນີ້ມັນນິ່ງຫຼາຍເກີນໄປເນາະ. ຖ້າບາງຄົນບາງທ່ານເພິ່ນກໍເປີດໃສ່ໂທລະທັດທີວີ ມັນກໍຈະບໍ່ແຈ້ງເນາະ ມັນຈະສັ່ນດຶມໆຢູ່ ມັນກໍຈະບໍ່ງາມ. ອັນນີ້ເຮົາໃຊ້ກ້ອງທຳມະດາເນາະ ກ້ອງໂທລະສັບ ມັນກໍຈະປະມານນີ້ແຫຼະທຸກຄົນ. ຖ້າໃນອະນາຄົດເຄື່ອງມືພ້ອມ ມີກ້ອງແບບຊື້ທີ່ມັນແບບດີໆຫັ້ນກໍຈະໂອເຄເນາະ. ອັນນີ້ກໍເບິ່ງໄປແບບນີ້ແຫຼະທຸກຄົນ. ພາບບັນຍາກາດບ້ານເຮົາຍາມແລງ. ອັນນີ້ເຂດບ້ານເຮືອນປະຊາຊົນເຮົາກໍຈະຮຸ່ງແຕ່ໜ້າບ້ານໜ້າເຮືອນແບບນີ້ໄປ. ບາງບ່ອນບາງຈຸດຈະມີຮ້ານຈອກຮ້ານຈີນມາ ເພິ່ນມາເຮັດຮ້ານອາຫອກອາຫານຢູ່. ເສດຖະກິດຂອງຄົນລາວ ຄົນຈີນ ຄົນຕ່າງປະເທດ ຄົນປະເທດອື່ນໆກໍມີຫຼາຍຄືກັນເນາະ ບໍ່ແມ່ນມີແຕ່ຄົນຈີນທີ່ເພິ່ນເຂົ້າມາເຮັດຢູ່ໃນບ້ານເຮົາເມືອງເຮົາ. ສ່ວນຫຼາຍຈະເປັນຄົນຈີນທີ່ມາເປັນອັນດັບຕົ້ນໆໃນປັດຈຸບັນ ແລະ ໃນຕໍ່ໜ້າເນາະ. ກໍດີທຸກຄົນ ເພິ່ນເຂົ້າມາເຮັດມາສ້າງ. ອັນນີ້ເປັນເຂດສູນການຄ້າພາກຊັນວຽງຈັນເຊັນເຕີ ເຂດນີ້ຈະເປັນຈຸດແລນມາກຂອງນະຄອນຫຼວງວຽງຈັນເລີຍ ໃນເຂດນີ້ເນາະ ມີຄວາມຈະເລີນຮຸ່ງເຮືອງສີວິໄລປະມານນີ້ແຫຼະ. ເປັນຖະໜົນຄູວຽງເຂດນີ້ນະ. ຫຼາຍຄົນຫຼາຍທ່ານກໍຄືຈະໄດ້ຮູ້ໄດ້ເຫັນ ເຄີຍມາສຳຜັດບັນຍາກາດຢູ່ໃນຈຸດນີ້. ບາງທ່ານກໍຍັງບໍ່ທັນໄດ້ມາເນາະ ຢູ່ທາງຕ່າງປະເທດ ຕ່າງດອກຕ່າງແດນ ກໍເບິ່ງຄລິບຂອງເຮົາຜ່ານບັນຍາກາດຄວາມຮູ້ສຶກເນາະ ແບບໄດ້ເບິ່ງບ້ານເກີດເມືອງນອນໃນອະດີດ ກໍຖືວ່າເປັນສິ່ງທີ່ດີ. ບ້ານເຮົາເມືອງເຮົາກຳລັງສ້າງ ກຳລັງສາ ກຳລັງພັດທະນາເນາະ. ເພິ່ນກຳລັງເປີດກວ້າງໃຫ້ແກ່ນັກລົງທຶນ ບໍ່ວ່າຈະເປັນຊາວລາວເຮົາເອງ ຊາວຕ່າງປະເທດ ແລະ ອື່ນໆເນາະ ທີ່ເຂົ້າມາລົງທຶນເນາະ. ເພິ່ນເປີດກວ້າງ ຍິນດີຕ້ອນຮັບນັກທຸລະກິດ ນັກລົງທຶນ ພໍ່ຄ້າຊາວຂາຍເນາະ ຈາກທົ່ວທຸກແຫ່ງ ທີ່ສົນໃຈລົງທຶນຢູ່ບ້ານເຮົາເມືອງເຮົາ ສາມາດເຂົ້າມາສຶກສາແນວທາງການທຳເລລົງທຶນໄດ້ທຸກຄົນເນາະ. ພົນລະເມືອງເຮົາເຖິງວ່າບໍ່ຫຼາຍ ແຕ່ກໍຍັງຢູ່ໃນປະເທດທີ່ກຳລັງພັດທະນາເນາະ. ປະເທດເຮົານີ້ພົນລະເມືອງກໍ 8 ລ້ານປາຍ 8 ລ້ານປາຍ 9 ລ້ານຄົນ ໃນຕົວເລກທີ່ຮູ້ຄ່າວໆປະມານນີ້ເນາະ. ຖ້າເຮົາໄປທຽບໃສ່ປະເທດຈີນບໍ ຫຼືວ່າປະເທດອິນເດຍບໍ ປະເທດໄທບໍ ແມ່ນຫຍັງ ອັນນີ້ນະ ປະເທດທີ່ເພິ່ນມີພົນລະເມືອງຫຼາຍກໍບໍ່ວ່າເນາະ ເພິ່ນກໍພັດທະນາໄປ. ຂະໜາດເພິ່ນມີພົນລະເມືອງຫຼາຍປານນັ້ນເນາະ ຍັງມີນັກລົງທຶນຈາກຕ່າງປະເທດເຂົ້າມາທຳເລເຮັດລົງທຶນຄ້າຂາຍແມ່ນຫຍັງຕ່າງໆຫຼາຍທຸກຄົນ. ເພິ່ນຕ້ອງການນັກລົງທຶນແບບນັ້ນທີ່ເຂົ້າມາສ້າງສາພັດທະນາເນາະ. ແຕ່ຄົນພາຍໃນຂອງປະເທດເພິ່ນກໍມີຄືກັນເນາະ ແຕ່ກໍປະປົນດຽວໄປເນາະ ມັນບໍ່ໄດ້ມີແຕ່ຄົນປະເທດຕົນເອງ. ບາງຄົນ ບາງຈຸດບາງບ່ອນກໍຄົນປະເທດຕົນເອງຢູ່ ແຕ່ວ່າເອາະຊື່ຕົນເອງ ຫຼືວ່າຍັງມີຜູ້ທີ່ໜູນຫຼັງກໍມີເນາະ ມີແບບຄົນຕ່າງປະເທດຢູ່ໜູນຫຼັງກໍມີ ແມ່ນຫຍັງປະມານນີ້ນະ. ເພາະວ່າຖ້າເປັນຄົນຕ່າງປະເທດຈົດທະບຽນລົງທຶນນີ້ ມັນຈະເສຍ ນັ້ນນູ່ນນີ້ຫຼາຍຢ່າງເນາະ. ຖ້າເປັນຄົນປະເທດຕົນເອງເຮັດເອງນີ້ ມັນຈະບໍ່ໄດ້ຫຍຸ້ງຍາກຫຍັງຫຼາຍເນາະ, ຂໍແຕ່ມີທຶນເຮັດແລ້ວກະໂອເຄ ມັນຫຍັງປະມານນີ້ໄປເນາະ. ການລົງທຶນນີ້ເຮັດໄດ້ແບບເປັນປະມານນັ້ນ. ແຕ່ວ່າຢູ່ບ້ານເຮົານີ້ ການເຂົ້າເປັນພະນັກງານລັດນີ້ຈະມີແຕ່ຄົນລາວເດ້, ສັນຊາດລາວລ້ວນໆເນາະ ເຂົ້າເປັນແບບນີ້ນະ. ແຕ່ຖ້າເປັນຄົນຕ່າງປະເທດຈະເຮັດການຢູ່ລາວແບບເປັນກ່ຽວກັບພົນລະເມືອງລາວບໍ່ໄດ້ເນາະ, ຫຼືວ່າເພິ່ນມາໃນນາມທູດບໍ ຫຼືວ່າອັນນັ້ນນີ້ໄດ້ເນາະ. ເລື່ອງນີ້ຫຼາຍຄົນໜ້າຈະຮູ້ເນາະ, ອັນນີ້ເຮົາກໍຮູ້ພໍຄ່າວໆ ມາເວົ້າມາຈາໃຫ້ທຸກທ່ານໄດ້ເບິ່ງໄດ້ຊົມນີ້. ຢູ່ເບື້ອງຊ້າຍມືເຮົາຫັ້ນ ຮ້ານຂາຍເຄື່ອງຂາຍຫຍັງຢູ່ເຂດນີ້ເພິ່ນຈັດອອກໝົດລະທຸກຄົນ. ຮ້ານຂາຍເຄື່ອງຂາຍຂອງຢູ່ນີ້ ຈັດໄປຂາຍບ່ອນອື່ນ. ຂາຍມານີ້ຫຼາຍປີແລ້ວເດ້ ເພິ່ນຂາຍຢູ່ໃນຈຸດນີ້. ນີ້ເພິ່ນຈັດລະບຽບຄືນໃໝ່ ຫຼາຍຈຸດຫຼາຍບ່ອນໃນນະຄອນຫຼວງວຽງຈັນເຮົາປັບປຸງຄືນໃໝ່ໝົດທຸກຄົນເອີຍ. ອັນນີ້ເຂດຕະຫຼາດເຊົ້າ ເຂດຄິວລົດເມນະຄອນຫຼວງວຽງຈັນ ເຂດນີ້ນະ ຈຸດແລນມາກ ຈຸດໃຈກາງນະຄອນຫຼວງວຽງຈັນແຫຼະເຂດນີ້ນະ. ຖ້າຜູ້ໃດມາວຽງຈັນກໍມາເຂດນີ້ແຫຼະ ຕະຫຼາດເຊົ້າບໍ ແມ່ນຫຍັງຕ່າງໆ ຢູ່ໃນຂອບເຂດນີ້ເນາະ. ບັນຍາກາດໃນຍາມຄ່ຳຄືນຢູ່ບ້ານເຮົາ ເກັບໃຫ້ບັນດາທ່ານໄດ້ເບິ່ງໄດ້ຊົມ ອັບເດດໄປເລື້ອຍໆ. ຫຼືວ່າທ່ານໃດຍັງບໍ່ທັນຕິດຕາມຊ່ອງຂອງເຮົາ ຕິດຕາມໄວ້ເນາະ, ເຂົ້າມາຮັບຊົມໃໝ່ ສາມາດຕິດຕາມໄວ້. ທາງໜ້າຈະເປັນເຂດຖະໜົນລ້ານຊ້າງ ໃຈກາງນະຄອນຫຼວງວຽງຈັນ, ຖະໜົນເອກ ຖະໜົນໃຈກາງເມືອງຫຼວງຂອງລາວເນາະ. ໃນຖະໜົນສາຍນີ້ເປັນຖະໜົນລ້ານຊ້າງເນາະ. ຖະໜົນລ້ານຊ້າງວຽງຈັນ ເບື້ອງນັ້ນຈະເປັນປະຕູໄຊ. ໂອ້ ຍາວໆໄປພຸ້ນແຫຼະ ປະຕູໄຊໃຈກາງເມືອງຫຼວງລາວເຮົາ. ສຸດເບື້ອງນັ້ນຈະເປັນຫໍຄຳ ທຳນຽບປະທານປະເທດ. ເຮົາສູ່ເຂົ້າໄປນີ້ ເກັບບັນຍາກາດໄປໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ອັນນີ້ ໂອ້ ລົດຫຼາຍພາຫະນະ. ຄລິບນີ້ເຮົາເອົາມາບັນຍາຍເອົາ ບາງທ່ານກໍວ່າເອົາມາບັນຍາຍເອົາ ສຽງຈະຊັດເຈນດີເນາະ ມາເວົ້າໃໝ່ ແຕ່ວ່າມັນຄົນລະບັນຍາກາດ. ອັນນີ້ເຮົາໄດ້ຍິນ ໄດ້ເຫັນແຕ່ພາບ ແລ້ວກໍໄດ້ສຽງເຮົາບັນຍາຍເນາະ, ແຕ່ຖ້າເຮົາໄປຖ່າຍ ຖ່າຍໄປເລີຍ ແລ້ວກໍເວົ້າໄປເລີຍຫັ້ນ ເກັບສຽງນົກສຽງກາ ສຽງລົດສຽງລາງ ບັນຍາກາດແບບສົດໆໄປນຳດຽວ ກໍຈະເປັນອີກບັນຍາກາດໜຶ່ງ. ໄດ້ເຫັນບັນຍາກາດສົດເນາະ ເວົ້າສົດ ບັນຍາກາດສົດ ສຽງລົດສຽງລາງ ສຽງນົກສຽງຫຍັງຕ່າງໆ ທີ່ເຮົາຖ່າຍໄປ ມັນກໍຈະຕິດເຂົ້າມາໃນພາບວິດີໂອຂອງເຮົາເລີຍ. ອັນນັ້ນກໍຈະເປັນບັນຍາກາດສົດໄປອີກແບບໜຶ່ງ. ແຕ່ຖ້າເຮົາເອົາມາເວົ້າມາບັນຍາຍແບບນີ້ ກໍເຫັນພາບ ແລ້ວກໍໄດ້ສຽງບັນຍາກາດແຈ້ງໄປອີກແບບໜຶ່ງເນາະ ລະອຽດໄປຄົນລະຢ່າງຄົນລະແນວທຸກຄົນ. ການສັນຈອນກໍນັບມື້ນັບຫຼາຍຂຶ້ນເນາະ ລົດລາງພາຫະນະຢູ່ບ້ານເຮົາເມືອງເຮົາ. ເປັນແຖວແນມຈຸດນີ້ໄປ ເຫັນຕຶກອາຄານຢູ່ໃກ້ໆພຸ້ນ ເປັນເຂດເສດຖະກິດຈະເລີນສຸດໃນວຽງຈັນແລະເຂດນີ້ນະ. ເຂດນີ້ເປັນເຂດສູນການຄ້າວຽງຈັນເຊັນເຕີເນາະ. ອັນນີ້ເຮົາເຂົ້າສູ່ນີ້ເປັນຖະໜົນຂຸນບູລົມເຂດນີ້. ເກັບບັນຍາກາດຍາມແລງບ້ານເຮົາ ເສດຖະກິດຫຍັງຕ່າງໆ ການພັດທະນາມັນຫຍັງຕ່າງໆ ກະເບິ່ງໄດ້ຈາກການຖ່າຍໄປນີ້ແຫຼະທຸກຄົນ. ຜູ້ຄົນ ລົດລາງພາຫະນະ ສັນຈອນໄປມາ ຮ້ານຄ້າຮ້ານຂາຍຢູ່ຕາມສອງຂ້າງທາງ ຜູ້ຄົນອອກມາຈັບຈ່າຍໃຊ້ສອຍ ນີ້ແຫຼະສິ່ງທີ່ເຮົາເຫັນ ເປັນການຟື້ນໂຕຂອງເສດຖະກິດຫຼັງຈາກໂຄວິດ-19 ຜ່ານໄປ. ແຕ່ວ່າໂຄວິດ-19 ຜ່ານໄປນີ້ ບ້ານເຮົານີ້ເຊົາໂຄວິດແລ້ວ ມີຫຼາຍຢ່າງເກີດຂຶ້ນແບບເຫັນທັນຕາເດ້ທຸກຄົນ. ຍົກຕົວຢ່າງກ່ອນໂຄວິດຄືນຫຼັງຫັ້ນຍັງບໍ່ໄດ້ເຫັນຫຍັງ ຕຶກອາຄານມັນຫຍັງກໍບໍ່ເຫັນຫຼາຍເນາະ ໄປຢູ່ແບບທຳມະດາເນາະ. ຊ່ວງໂຄວິດເຊົາປຶບໄປນີ້ ໂອ້ ມານີ້ເຫັນຫຼາຍສິ່ງຫຼາຍຢ່າງປ່ຽນແປງໄປເລີຍ. ບໍ່ວ່າຈະເປັນຖະໜົນຫົນທາງ ທາງພາກລັດເນາະ ຂັ້ນເທິງເພິ່ນກໍມີການປັບປຸງຫຼາຍຈຸດຫຼາຍບ່ອນໄປ. ຍັງຢູ່ຫຼາຍຈຸດຫຼາຍບ່ອນກໍຍັງບໍ່ທົ່ວບໍ່ເຖິງ ຍັງບໍ່ໄປຮອດ ເພິ່ນກໍຈະພະຍາຍາມແກ້ໄຂໄປໃຫ້ມັນຮອດທົ່ວເຖິງເນາະ ແຕ່ລະຈຸດໃນຂອບເຂດທົ່ວປະເທດເນາະ. ຢູ່ໃຈກາງເມືອງຫຼວງກໍຍັງມີຫຼາຍຈຸດຫຼາຍບ່ອນທີ່ຍັງບໍ່ທັນໂອເຄ ບາງບ່ອນກໍໂອເຄແລ້ວ ບາງບ່ອນກໍຍັງກຳລັງປັບປຸງໄປ ແມ່ນຫຍັງປະມານນີ້ເນາະທຸກຄົນ. ກຳລັງສ້າງ ກຳລັງສາ ກຳລັງພັດທະນາໄປເນາະ. ອີກຢ່າງເພິ່ນກໍຈະອອກຈາກສະຖານະໃຫ້ແກ່ປະເທດເຮົາເນາະ ເພີ່ມສະຖານະ ອອກຈາກປະເທດດ້ອຍພັດທະນາສູ່ປະເທດທີ່ພັດທະນາແລ້ວ ຫຼືຈັ່ງໃດກໍວ່າກັນໄປໃນຕໍ່ໜ້າເນາະ. ເພິ່ນກໍມີການສຶກສາຄົ້ນຄວ້າໄວ້ແບບນັ້ນ ໃນກອງປະຊຸມສະພາບໍ ແມ່ນຫຍັງຕ່າງໆ ເພິ່ນກໍໄດ້ເວົ້າຢູ່ເນາະ ເລື່ອງນີ້. ເພິ່ນອອກມາຫັ້ນ ເຮົາເຫັນຂ່າວຕາມຜ່ານສື່ສັງຄົມອອນລາຍນີ້ແຫຼະ ເຮົາກໍເອົາມາເວົ້າຕໍ່. ຖ້າທ່ານໃດຕິດຕາມຂ່າວສານບ້ານເມືອງກໍໜ້າຈະຮູ້ເນາະ. ບາງທ່ານກໍບໍ່ຕິດຕາມກໍມີ ເວົ້າໄປອັນນັ້ນອັນນີ້ກໍບໍ່ໄດ້ເນາະ. ແຕ່ລະຈຸດລະບ່ອນມີເຫດມີຜົນທຸກຄົນເນາະ. ເພິ່ນກໍພະຍາຍາມປັບປຸງແກ້ໄຂ. ຍົກຕົວຢ່າງ ຊິເຮັດເສັ້ນທາງເສັ້ນນັ້ນເສັ້ນນີ້ ເພິ່ນກໍມີການສະເໜີຈັດກອງປະຊຸມສຳມະນາມາຫຍັງຕ່າງໆຂຶ້ນມາຫຼາຍຂັ້ນຕອນທຸກຄົນ. ບໍ່ແມ່ນວ່າຫ້າວຮູ້ຫ້າວເຮັດຄືອັນນ່າ ຂອງສ່ວນຕົວສ່ວນບຸກຄົນນີ້ງ່າຍເນາະ. ເຮົາຄົນດຽວເດ້ ເຮັດໂລດ ຢາກເຮັດຫຍັງກໍເຮັດ ເຮົາຄົນດຽວ. ເຮັດ ຍົກຕົວຢ່າງ ຈະເປີດຮ້ານບໍ ແປງເຮືອນບໍ ນີ້ຂອງເຮົາເອງເດ້ ບໍ່ຖ້າໄປປຶກສາໃຜດອກ. ອັນນີ້ລົງທຶນບໍ ແມ່ນຫຍັງຕ່າງໆນີ້ ທຶນເຮົາເອງ ເຮັດເຮົາເອງ. ແຕ່ວ່າອັນນີ້ພື້ນຖານຂອງການພັດທະນາມັນ ອັນຕ່າງໆ ອັນຫຼາຍຄົນກໍໜ້າຈະຮູ້ເນາະ ຫຼືວ່າເປັນໂຄງການແມ່ນຫຍັງແບບຂອງລັດຂອງຫຍັງນະ ເພິ່ນຈະມີການປຶກສາຫາລືກ່ອນ ເພິ່ນຈຶ່ງເຮັດ ເພິ່ນຈະຕັດສິນໃຈເນາະ. ບໍ່ແມ່ນເພິ່ນອັນນັ້ນ ຫ້າວຮູ້ຫ້າວເຮັດໄປເດ້ ມັນມີຂັ້ນຕອນເນາະທຸກຄົນ. ຫຼາຍຄົນກໍໜ້າຈະຮູ້ແຫຼະ. ທາງໜ້າເຂດສວນນ້ຳພຸເນາະ ບັນຍາກາດ ອັນນີ້ເຂດຖະໜົນສາມແສນໄທ ເຂດນີ້. ຈຸດນີ້ແມ່ນເຂດເມືອງຈັນທະບູລີເນາະ ຈຸດແລນມາກ ເຂດທ່ອງທ່ຽວຂອງນັກທ່ອງທ່ຽວທີ່ມາຢ້ຽມຢາມນະຄອນຫຼວງວຽງຈັນເຮົາ ໃນຂອບເຂດນີ້ນະ ຈຸດໃຈກາງຂອງເມືອງຫຼວງເຮົາແຫຼະ ເຂດນີ້ນະ ຈຸດແລນມາກເລາະຊົມເມືອງ ທ່ຽວຕົວເມືອງແມ່ນເຂດນີ້ເນາະ ເຂດເມືອງຈັນທະບູລີ ເມືອງສີສັດຕະນາກນີ້. ຖ້າເປັນເຂດຄົນຈີນເນາະ ຕ້ອງໄປເຂດເມືອງສີໂຄດຕະບອງເນາະ ເຂດຊັງຈຽງ. ອັນນີ້ຈະເປັນ ດຽວເຮົາຈະໄປຖ່າຍຈຸດນັ້ນ ແລ້ວກໍມາບັນຍາຍໃຫ້ທຸກທ່ານໄດ້ເບິ່ງອີກຄັ້ງໃນຍາມຄ່ຳຄືນຢູ່ໃນເຂດນັ້ນເນາະ. ເຂດເສດຖະກິດຂອງຄົນຈີນເປັນຈັ່ງໃດຍາມຄ່ຳຄືນເນາະ. ອັນນີ້ເຂດນີ້ຈະເປັນເຂດເສດຖະກິດຂອງຄົນລາວ ແລ້ວກໍຄົນຕ່າງປະເທດ. ເຂດນີ້ຈະມີຫຼາຍ ມີທັງຫຼາຍປະເທດນະ ທີ່ວ່າເຮັດຮ້ານອອກອາຫານຢູ່ເຂດນີ້ເນາະ. ບໍ່ໄດ້ມີແຕ່ກິດຈະການຂອງຄົນລາວເນາະ ກໍຈະມີຫຼາຍປະເທດທີ່ເພິ່ນເຂົ້າມາເຮັດມາສ້າງມາຢູ່ບ້ານເຮົາ ທຳມາຫາກິນ ໄປໄດ້ທຸກບ່ອນເນາະ ແລ້ວແຕ່ເງື່ອນໄຂຂອງປະເທດນັ້ນໆ ເຮົາຈະໄປລົງທຶນຢູ່ປະເທດໃດ ເປັນແນວນັ້ນແຫຼະທຸກຄົນ. ຄືເຮົາຄືກັນມີເງິນ ສົມມຸດວ່າເຮົາມີເງິນ ເຮົາຊິຄິດໄປລົງທຶນຢູ່ປະເທດໃດ ປະເທດໃດກໍໄປໄດ້ເນາະ. ເຮົາກໍຕ້ອງໄປເບິ່ງຂໍ້ກົດໝາຍຂອງປະເທດນັ້ນໆ ສຶກສາແນວທາງກິດຈະການມາຫຍັງຕ່າງໆ ວ່າເຮົາຈະເຮັດຫຍັງ ເຮົາມີຄວາມສາມາດຫຍັງ ເຮັດແບບໃດ ຫຍັງຕ່າງໆຫັ້ນແຫຼະ. ແຕ່ດີແທ້ກໍລົງທຶນຢູ່ບ້ານເຮົາເມືອງເຮົານີ້ແຫຼະທຸກຄົນເນາະ ສ້າງສາພັດທະນາບ້ານເຮົາເມືອງເຮົາ ໃຫ້ມັນມີຄວາມຈະເລີນກ້າວໜ້າ ຮຸ່ງເຮືອງສີວິໄລໃນອະນາຄົດເນາະ. ຕອນນີ້ເພິ່ນກໍກຳລັງເປີດກວ້າງເລື່ອງການລົງທຶນ ການເຂົ້າມາສ້າງມາສານີ້ເນາະ. ຍົກຕົວຢ່າງຄືຍຸກປັດຈຸບັນນີ້ ນັກທຸລະກິດ ນັກລົງທຶນຈາກປະເທດຈີນນີ້ ໂອ້ ເພິ່ນກຳລັງເຂົ້າມາຫຼາຍເລີຍ ບ້ານເຮົາເມືອງເຮົາ. ກຳລັງເຂົ້າມາເຮັດມາສ້າງມາລົງທຶນຕ່າງໆໄປ ເປັນການດີເນາະ ເພິ່ນເຂົ້າມາເຮັດມາສ້າງ. ຢ້ານແຕ່ເພິ່ນບໍ່ເຂົ້າມາເຮັດມາສ້າງຢູ່ບ້ານເຮົາເມືອງເຮົາ ເພິ່ນຫອບເງິນຫອບຄຳມາລົງທຶນສ້າງຕົນສ້າງໂຕ ສ້າງສາແບບເຮັດກິດຈະການຢູ່ບ້ານເຮົາດີແລ້ວ. ບ້ານເຮົາກໍຈະມີບ່ອນເຮັດວຽກງານທຳໃຫ້ແກ່ແຮງງານຄົນລາວເຮົາ. ກໍຈະບໍ່ໄດ້ໜີອອກຈາກປະເທດ ຢູ່ປະເທດເພື່ອນບ້ານປະເທດອື່ນເນາະ. ຖ້າມີແຕ່ຄົນລາວເຮົານີ້ ເຮັດວຽກນຳຄົນລາວເຮົານີ້ ຖາມວ່າໄດ້ເງິນບໍ່? ໄດ້ເນາະ ເລື່ອງໄດ້ ໄດ້ ແຕ່ວ່າຄ່າຕອບແທນນີ້ຈະແບບ ໂອເຄ ແບບນັ້ນຫັ້ນນະ ມັນກໍບໍ່ຫຼາຍປານໃດຫັ້ນເນາະ. ເຮັດ ມັນກະເຮັດນຳຄົນຈີນ ມັນກະໄດ້ຫຼາຍກວ່າຄົນເຮົາ ລາວເຮົາໜ້ອຍໜຶ່ງ ແມ່ນຫຍັງປະມານນີ້ໄປຫັ້ນນະເນາະ. ເປັນປະມານນັ້ນ. ນີ້ແຫຼະ ເສດຖະກິດການຄ້າຂາຍ ມັນຈະບໍ່ຄືກັນເນາະ. ແມ່ນຫຍັງປະມານນີ້. ນີ້ເຂດນີ້ ນີ້ເຂດຊີ້ນດາດ ຊີ້ນຫຍັງຫຼາຍ ເຂດນີ້ ເຂດສີຫອມ ເຂດນີ້. ອັນນີ້ເຮົາຢູ່ນີ້ຈະເປັນຖະໜົນ ສຸພານຸວົງລະ ເຂດນີ້ ເຂດເມືອງສີໂຄດຕະບອງເນາະ ນະຄອນຫຼວງວຽງຈັນ. ມັນມີຮ້ານໂຕນີ້ເປີດໃໝ່ໂຕນີ້ນະ ເຖົ້າແກ່ນ້ອຍບຸບເຟນີ້ ໂຕນີ້ຈະເປີດໃໝ່ໂຕນີ້. ຄົນເລີ່ມມາເຮັດມາຮູ້ກິນຫຼາຍແລ້ວເດ້ນີ້ ໜ້າຈະໂອເຄໄດ໋ນີ້ເນາະ. ແຕ່ວ່າຢູ່ໂຕຖັດຈາກຮ້ານນີ້ໄປ ໂອ້ ຄົນເຕັມຢູ່ໃນ ຖັດຈາກໂຕນີ້ໄປທາງນີ້ນີ້ ມີຮ້ານນີ້ເປີດດົນແລ້ວ ໂຕນີ້ກໍໄດ້ ແຕ່ຄົນກໍຫຼາຍຄືກັນ. ນີ້ແຫຼະ ການແຂ່ງຂັນດຽວເນາະ ການແຂ່ງຂັນ. ຄົນຈີນເລີ່ມເຂົ້າມາຫຼາຍແລ້ວຮ້ານນີ້ ຄົນຈີນເລີ່ມມາຫຼາຍ. ແຕ່ກ່ອນມີແຕ່ຄົນລາວເຮົາຫຼາຍໆ ແຕ່ຍາມນີ້ສັງເກດເບິ່ງມີຄົນຈີນມາກິນຫຼາຍ ເພາະລາຄາມັນກໍໂອເຄ ມັນຖືກເນາະ. ຖ້າເຂົາເຈົ້າໄປກິນອາຫານຈີນນີ້ຈະເສຍຫຼາຍກວ່ານີ້ ມາກິນອາຫານລາວເຮົານີ້ມັນຖືກ ມັນຫຍັງປະມານນີ້ໄປເນາະ. ບັນຍາກາດຍາມແລງບ້ານເຮົາ ເກັບໃຫ້ບັນດາທ່ານໄດ້ເບິ່ງໄດ້ຊົມໄປແຕ່ລະມື້ແຕ່ລະວັນ. ຖ້າທ່ານໃດຍັງບໍ່ທັນຕິດຕາມຊ່ອງຂອງເຮົາ ສາມາດຕິດຕາມໄວ້ ຫຼືວ່າເບິ່ງແລ້ວມີຄຳຄິດເຫັນແນວໃດ ສາມາດຄອມເມັນໃຕ້ຄລິບວິດີໂອຂອງເຮົາເນາະ ເຮົາອ່ານທຸກຄອມເມັນ. ເຂດໂຮງຮຽນ ໂຮງແຮມຢູ່ເຂດນີ້ກໍຫຼາຍເນາະ ມີທັງຂອງຄົນລາວເຮົາ ຄົນຕ່າງປະເທດທີ່ເພິ່ນເຂົ້າມາສ້າງມາລົງທຶນ. ນັບມື້ນັບຫຼາຍຂຶ້ນແຫຼະ. ຍິນດີຕ້ອນຮັບເນາະ ເຊີນຊວນບັນດາປະເທດຕ່າງໆ ທີ່ສົນໃຈລົງທຶນ ເຂົ້າມາເຮັດມາສ້າງອີສາຢູ່ບ້ານເຮົາເນາະ ສຶກສາກົດລົງທຶນມາຫຍັງຕ່າງໆ. ຖ້າທ່ານເພິ່ນມີຄວາມຮູ້ທາງດ້ານນີ້ ເພິ່ນກໍຈະຮູ້ແຫຼະ ດ້ານການລົງທຶນມາຫຍັງຕ່າງໆ ເພິ່ນກໍສຶກສາເບິ່ງກົດໝາຍຂອງປະເທດນັ້ນໆເນາະ ເພາະວ່າກົດໝາຍການປົກຄອງນີ້ ຢູ່ໃນແຕ່ລະປະເທດນີ້ຈະບໍ່ຄືກັນເນາະ ການປົກຄອງຂອງປະເທດນັ້ນໆ. ຢູ່ລາວເຮົາກໍປົກຄອງອີກແບບໜຶ່ງ ຢູ່ໄທກໍປົກຄອງອີກແບບໜຶ່ງ ຢູ່ອາເມລິກາ USR ກໍປົກຄອງອີກແບບໜຶ່ງ ຣັດເຊຍອີກແບບໜຶ່ງເນາະ ມາຫຍັງໄປປະມານນີ້ຫັ້ນນະ ຈະບໍ່ຄືດຽວ ກົດໝາຍຂອງແຕ່ລະປະເທດ ການປາກເວົ້າມາຫຍັງຕ່າງໆຄືກັນ ເພາະກົດລະບຽບຄຸ້ມຄອງພົນລະເມືອງ ຈະຂຶ້ນກັບປະເທດນັ້ນໆເນາະ ທີ່ເປັນກົດໝາຍການຄຸ້ມຄອງ. ຄືເຈົ້າເຮັດຜິດມາຫຍັງຕ່າງໆ ເພິ່ນກໍຈະມີກົດໝາຍຄຸ້ມຄອງຄົນເຮົານີ້ ຄົນລາວເຮົາທຸກຄົນ ກໍຢູ່ພາຍໃຕ້ກົດໝາຍແບບນັ້ນເນາະ. ອັນນີ້ເປັນເຂດ ກິນນ້ຳທຸກຄົນ ເວົ້າຫຼາຍແລ້ວຄໍແຫ້ງ. ອັນນີ້ເຂດໂຮງແຮມ ອັນນີ້ນະ ສະຕາບັກ ອັນນີ້ກໍເປີດສາຂາຢູ່ນີ້ ຍາມນີ້ຫຼາຍລະ. ອັນນີ້ກໍໄດ້ຮ້ານກາເຟມາຫຍັງຕ່າງໆ ມາຫຍັງປະມານນີ້ນະ ບາງທ່ານກໍມັກກິນເດ້ເນາະ ເຂົ້າຮ້ານ ເຂົ້າຟອກຄາເຟນີ້. ນີ້ແຫຼະບ້ານເຮົາ ກຳລັງເຮັດກຳລັງສ້າງທຸກຄົນເນາະ. ນັກລົງທຶນເຂົ້າມາຫຼາຍກໍເປັນການດີ ສົ່ງເສີມແຮງງານຢູ່ບ້ານເຮົາເມືອງເຮົາເນາະ ໃຫ້ມີວຽກເຮັດງານທຳຕ່າງໆໄປ. ບໍ່ວ່າຈະຢູ່ປະເທດໃດ ຕ້ອງການເບິດເນາະ ຕ້ອງການນັກລົງທຶນ ນັກລົງທຶນເຂົ້າໄປຫຼາຍເທົ່າໃດແຮ່ງດີ. ບ້ານເຮົາກໍມີຄົນແຮງງານແບບມີບ່ອນເຮັດວຽກງານທຳໄປ. ອັນນີ້ເຂດສວນສາທາລະນະຊ້າງສາມຫົວ ເຂດສວນພະຍາຟ້າງຸ່ມເຂດນີ້. ຢູ່ບ້ານເຮົານີ້ ຍາມແລງມານີ້ ຖືວ່າ ໂອ້ ໄປບ່ອນຮ້ານຄ້າຮ້ານກິນດື່ມນີ້ເຕັມ ແຕ່ລະແລງ. ຄົນລາວເຮົາມັກດື່ມມັກສັງສັນໃນຍາມຄ່ຳຄືນເນາະ. ເລີກວຽກເລີກງານ ບາງຄົນກໍຫາເຊົ້າກິນຄ່ຳເປັນນິໄສໄປ ຫາເຊົ້າກິນຄ່ຳ ຫາເຊົ້າກິນຄ່ຳໄປແນວນີ້ແຫຼະຊີວິດ. ແຕ່ມັນເວົ້າໄປແລ້ວມັນກໍທ້ອນເງິນບໍ່ໄດ້ຄືເຮົາເວົ້າຫັ້ນແຫຼະ. ບາງຄົນມາເຫັນຄົນຈີນເຂົາເຈົ້າກໍເວົ້າເດ້ ບາງຄົນເຂົາເຈົ້າ ໂອ້ ຄົນລາວນີ້ກິນເບຍເກັ່ງ ຕອນແລງມາກໍກິນເບຍ ກິນເບຍ ແລ້ວກໍບໍ່ມີເງິນແລ້ວ. ຍົກຕົວຢ່າງ ເຮົາໄປເຮັດວຽກຢູ່ນຳເຂົາເຈົ້າເນາະ ຄົນລາວນີ້ໄປກິນເບຍ ຄ່ຳລະກິນເບຍ ຄ່ຳລະກິນເບຍ ນີ້ ເງິນເດືອນນີ້ 2-3 ລ້ານ ກິນເບຍກໍໝົດຈຸຈະ. ບາງຄົນກໍຕິດໜີ້ຕິດສິນມາກິນກໍມີ. ຄົນຈີນນີ້ເຂົາເຈົ້າມາຢູ່ນີ້ ບໍ່ວ່າແຕ່ຄົນຈີນ ຄົນຕ່າງປະເທດເນາະ ເງິນເດືອນເຂົາເຈົ້າສູງ ຄ່າຄອງຊີບເຂົາເຈົ້າສູງ ເງິນເດືອນນີ້ 10 ປາຍລ້ານ 20 ລ້ານ 30 ລ້ານກໍມີ. ຄົນລາວເຮົາ 5-6 ລ້ານ ເງິນເດືອນຂອງຄົນເຂົາເອົາມາຈ້າງຄົນລາວເຮົາໄດ້ສາມຄົນ ສີ່ຄົນພຸ້ນນະ ແຮງງານ. ແຕ່ຄົນລາວເຮົາເຮັດວຽກນຳຄົນຈີນເນາະ ຄົນລາວນີ້ຈະໄດ້ແບບສິດທິແບບທຳມະດາ ແບບທົ່ວໄປນີ້ ແຕ່ຄົນຈີນນີ້ຈະໄດ້ແບບສິດທິອີກແບບໜຶ່ງເດ້. ຄືຍົກຕົວຢ່າງບ່ອນຢູ່ບ່ອນນອນນີ້ ເຂົາເຈົ້າຈະໄດ້ດີກວ່າຄົນລາວ ຄົນລາວຈະຢູ່ລວມແບບອີກແບບໜຶ່ງ ມັນຫຍັງປະມານນີ້ເນາະ. ໜ້າວຽກເຂົາເຈົ້າກໍຈະບໍ່ໜັກເທົ່າຄົນລາວເຮົາຊ້ຳ ບາງເທື່ອ ບາງວຽກ ບາງງານ. ບາງຄົນນີ້ເງິນເດືອນໜຶ່ງ 15 ລ້ານ ຍົກຕົວຢ່າງປະມານນັ້ນຊະ ຕົ້ນໆນີ້ 15 16 ລ້ານຂຶ້ນເມືອແລ້ວເດ້ ຄົນຈີນທຸກຄົນ 15 16 ລ້ານກີບຂຶ້ນເມືອ ເຂົາເຈົ້າໄລ່ເປັນເງິນຫຼຽນ ເງິນຫຍັງ ເງິນຢວນໄປ ແມ່ນຫຍັງປະມານນີ້ຫັ້ນ. ຖ້າມາຄູນໃສ່ເງິນເຮົາ ມັນກໍຕົກຫຼາຍປະມານນັ້ນ. ເຂົາໄດ້ 15 ຕົ້ນອັບໆນີ້ 15 ລ້ານກີບຕໍ່ເດືອນນີ້ ມາຈ້າງຄົນລາວເຮົາແມ່ນໄດ້ສາມຄົນພຸ້ນຕົວະ ເດືອນໜຶ່ງ 3 ລ້ານ 4 ລ້ານ 5 ລ້ານນະ ສາມສີ່ຄົນພຸ້ນ ນີ້ປະມານນັ້ນແຫຼະ. ຈຸດເສຍປຽບຂອງເຮົາປະມານນັ້ນ ຄ່າແຮງງານເຮົາຕ່ຳ. ແຕ່ເຮົາໄປຊື້ອາຫານຂອງຄົນລາວເຮົາກໍຄືວ່າແພງເນາະທຸກຄົນ ຄືເຮົາເວົ້າເລື້ອຍໆ ແພງແລ້ວ. ແຕ່ຄົນຈີນເຂົາເຈົ້າລົດມາຊື້ອາຫານລາວເຮົາ ໂອ້ ເຂົາວ່າຖືກ ໂອເຄ ຄືເຮົາເວົ້າເລື້ອຍໆແຫຼະ ເຂົ້າປຽກຖ້ວຍໜຶ່ງນີ້ 25,000 ກີບ ເງິນກີບລາວເຮົາ ເຮົາວ່າແພງແລ້ວ ສຳລັບເຮົາດອກ. ແຕ່ຄົນຈີນນີ້ເຂົາຈະວ່າ ໂອ້ ຖືກ ນີ້ ຖ້າເຂົາໄປກິນເຝີບໍ ເສັ້ນຂອງເຂົາເຈົ້ານະ ທີ່ເປັນສູດຂອງຄົນຈີນເຂົາເຈົ້າ ອາຫານຈີນເຂົາເຈົ້າ 80 ພັນ ຫາ 100,000 ນີ້ 80,000 ກີບຕໍ່ຈານບໍ 100,000 ຕໍ່ຈານບໍ ຕໍ່ຖ້ວຍບໍ ຂຶ້ນໄປ ແມ່ນຫຍັງປະມານນີ້ ມັນກໍຈະເປັນປະມານນັ້ນໄປ. ຄ່າຄອງຊີບ ຄ່າເງິນຄ່າຄຳ ປະມານນັ້ນໄປ. ໂອ້ ເຮົາເກັບບັນຍາກາດມາ ຄລິບວິດີໂອນີ້ໄກສົມຄວນແລ້ວທຸກຄົນເນາະ ມາຮອດຈົນຮອດເຂດບ້ານນາຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ຢູ່ຖະໜົນສຸພານຸວົງ ເຂດເມືອງສີໂຄດຕະບອງ. ອັນນີ້ບັນຍາກາດຍາມຄ່ຳຄືນ ການສັນຈອນໄປມາກໍຈະປະມານນີ້ແຫຼະ ລົດລາງພາຫະນະກໍນັບມື້ຫຼາຍຂຶ້ນ ບໍ່ວ່າຈະເປັນລົດຈັກລົດໃຫຍ່. ສະນັ້ນລະການສັນຈອນໄປມາກໍຕ້ອງລະມັດລະວັງທຸກຄົນເອີຍ ຟ້າວໄປຟ້າວມາບໍ່ດີຫຼາຍ. ລົດແອັບບໍ ລົດຕຸກໆ ສາມລໍ້ ລົດກອກລົດແກັບ ອີ່ຫຍັງຕ່າງໆ ກໍຄືກັນເນາະ ຂັບດ້ວຍຄວາມລະມັດລະວັງ ໃຫ້ກຽດເຊິ່ງກັນແລະກັນຢູ່ໃນຫົນທາງ ໃນທ້ອງຖະໜົນ. ຄືລົດແອັບລົດຫຍັງນີ້ ເຂົາເຈົ້າມີຫຼິ້ນແອັບຫຼິ້ນຫຍັງຢູ່ໃນລົດນີ້ ຕ້ອງລະວັງແທ້ໆເດ້. ບາງຄົນນີ້ຂັບເຈີດໄປເຈີດມາ ແລ້ວຫຼິ້ນເບິ່ງແຜນທີ່ ເບິ່ງ GPS ຢູ່ ລົດລະເຊືອກໄປເຊືອກມາ ເຊືອກໄປເຊືອກມາ ບາງເທື່ອລ້ຽວໄປບໍ່ໄຕ້ຮອດໄຟສັນຍານເນາະ ເອົາແຕ່ຢາກລ້ຽວຊ້າຍລ້ຽວຂວາເລີຍ ບາງຄົນບາງທ່ານເນາະ. ຕາມກົດລະບຽບນີ້ ເຮົາລ້ຽວຊ້າຍລ້ຽວຂວານີ້ຕ້ອງໄດ້ເບິ່ງເດ້ເນາະ ຕີສັນຍານກ່ອນ 20 30 ແມັດພຸ້ນນະ ຕາມກົດລະບຽບນະ ບໍ່ແມ່ນໄປຮອດແລ້ວລ້ຽວປຶບ ລ້ຽວປຶບເລີຍ ໂອ້ ອັນຕະລາຍ. ບາງຄົນບາງທ່ານນີ້ເຮົາເຫັນ ສັງເກດເຫັນແບບນີ້ນະ ມີຫຼາຍຢູ່ບ້ານເຮົາ ຕ້ອງໄດ້ໃສ່ໃຈຂຶ້ນອີກເນາະທຸກຄົນ. ບໍ່ແມ່ນວ່າມັກງ່າຍແບບໄປແບບຕາມໃຈຕົວເອງ ຄືຕົວເອງສັນຈອນຢູ່ຖະໜົນຄົນດຽວນີ້ກໍບໍ່ໄດ້ເດ້ ຕ້ອງໄດ້ເບິ່ງຕາມຄວາມເໝາະສົມເນາະ. ອັນນີ້ເຮົາເກັບມາບັນຍາກາດແລງມື້ນີ້ ຄລິບມື້ນີ້ກໍຈະປະມານນີ້ເດ້ທຸກຄົນ ຍາວສົມຄວນລະເນາະ. ເອົາໄວ້ພົບກັນໃໝ່ໃນໂອກາດໜ້າທຸກຄົນເນາະ. ຂອບໃຈທຸກທ່ານທີ່ເຂົ້າຕິດຕາມຮັບຊົມ. ດຽວເຮົາມີສຽງເພງຢູ່ຕອນທ້າຍເນາະ. ຂອບໃຈສຽງເພງຕົ້ນສະບັບທີ່ເຮົາເອົາມາລົງເນາະ ເພື່ອຄວາມມ່ວນຊື່ນໃນສັງຄົມອອນລາຍແບບນີ້ ໃຫ້ບັນດາທ່ານໄດ້ເບິ່ງໄດ້ຊົມເນາະ. ເອົາ ພົບກັນໃໝ່ທຸກຄົນ ສະບາຍດີ. ຢູ່ບ້ານເຮົາມ່ວນແທ້ລະນາ ເຖິງແມ່ນ ວາມສຸກເຫຼືອລົ້ນ ບ້ານເກີດເມືອງນອນ. ຢູ່ບ້ານເຮົາເຂົ້າຫອມປ່າໄມ້ ປາຕ້ອນປາໄຊ ສັດໃນດົງປ່າ ຜັກເຕັມດາວ ທຳມະຊາດສ້າງມາ ມີຜັກຫວານໜໍ່ຂ່າ ທັງໜໍ່ຈາ ໜໍ່ລັນ. ບ້ານຂອງເຮົາຜາສຸກໃຈຫຼາຍ ຍາມເຂົ້າໃໝ່ຫອມອາຍຫົມຫວນ ມື້ປີໃໝ່ໄປຫາຫຼິ້ນຫົດສົງ ເດືອນ 11 ນ້ຳລົງ ໄຫຼເຮືອໄຟມ່ວນຊື່ນ. ຊ່ວງເຮືອຍາວສຽງກອງຕຸ້ມເປິງ ຕຸ້ມເປີດເປິງ ຕຸ້ມເປີດຕຸ້ມເປິງ ສຽງລຳເສີງຊິງສາບແຄນຍາວ ມ່ວນຫຼາຍບ້ານເຮົາ ມ່ວນແທ້ມ່ວນວ່າ ຢູ່ເທິງເຊີງແຮເປັນແພຟ້ອນໄປ ບໍ່ວ່ານ້ອຍວ່າໃຫຍ່ ຊາຍໜຸ່ມຊຸມສາວ ຜູ້ເພິ່ນເຖົ້າຫົວຂາວກະແຮ່ງຟ້ອນ ແຮ່ງມ່ວນ. ບ້ານຂອງເຮົາຜາສຸກໃຈຫຼາຍ ຍາມເຂົ້າໃໝ່ຫອມອາຍຫົມຫວນ ມື້ປີໃໝ່ໄປຫາຫຼິ້ນຫົດສົງ ເດືອນ 11 ນ້ຳລົງ ໄຫຼເຮືອໄຟມ່ວນຊື່ນ. ຊ່ວງເຮືອຍາວສຽງກອງຕຸ້ມເປິງ ຕຸ້ມເປີດເປິງ ຕຸ້ມເປີດຕຸ້ມເປິງ ສຽງລຳເສີງຊິງສາບແຄນຍາວ ມ່ວນຫຼາຍບ້ານເຮົາ ມ່ວນແທ້ມ່ວນວ່າ ຢູ່ເທິງເຊີງແຮເປັນແພຟ້ອນໄປ ບໍ່ວ່ານ້ອຍວ່າໃຫຍ່ ຊາຍໜຸ່ມຊຸມສາວ ຜູ້ເພິ່ນເຖົ້າຫົວຂາວກະແຮ່ງຟ້ອນ ແຮ່ງມ່ວນ. ປະເທດຊາດເອີຍ ແມ່ສຸດທີ່ຮັກນີ້ເອີຍ. ເຮົາຮັກເຈົ້າບໍ່ເຮີຍ ເຮົາບໍ່ໄດ້ລະເລີຍ ຫ່າງເຈົ້າໄປໄກໄດ້. ເຮົາຮັກດັ່ງດວງໃຈ ເຮົາແພງດັ່ງແກ້ວຕາ ເຮົາຂໍມອບຊີວາໄວ້ເທິງແຜ່ນດິນແຫ່ງນີ້. ດິນແດນແສນຮັ່ງມີ ດິນແດນແສນສວຍງາມ ປູ່ຍ່າຕາຍາຍເຮົາສ້າ